ເຈີກັບອາຈານແສງເດີ ແສງມະນີ. ໃຜທີ່ວ່າເຂົ້າມາເບິ່ງແລ້ວ ແມ່ນໃຫ້ຄອມເມັນລົງບອກແດ່ ເຊັກອິນຫັ້ນແຫຼະ ບອກວ່າມາຮຽນແລ້ວ ກົດໜຶ່ງ ມາຮຽນແລ້ວ ກໍໄປໃນຄອມເມັນ ເພື່ອອາຈານຊິໄດ້ເຊັກວ່າຜູ້ໃດໄດ້ເຂົ້າໄປເບິ່ງແທ້ ຜູ້ໃດບໍ່ໄດ້ເບິ່ງ ກໍສະແດງວ່າເຮົາກ່າຍວຽກບ້ານນຳໝູ່. ເຊິ່ງການກ່າຍເປັນສິ່ງທີ່ບໍ່ຄ່ອຍໂອເຄປານໃດ ເພາະວ່າຫຍັງ? ການທີ່ຫຼານກ່າຍສະແດງວ່າຫຼານບໍ່ສາມາດແກ້ໄດ້ດ້ວຍຕົນເອງ ເວລາເສັງມັນກໍຈະມີຜົນຕໍ່ຕົວຫຼານ. ສະນັ້ນ ໃຫ້ກົດເຂົ້າເບິ່ງວິດີໂອອາຈານ ແລະ ເພື່ອເປັນແນວທາງໃນການແກ້ວຽກບ້ານເນາະ. ເຊິ່ງຄຳຖາມແກ້ວຽກບ້ານຂອງເຮົາຫັ້ນ ມັນບໍ່ແມ່ນໂຕນີ້ ນີ້ ຄຳຖາມແກ້ວຽກບ້ານຂອງເຮົາຕ້ອງເປັນຄ່າ A ແຕ່ວ່າອາຈານຈະເອົາຄຳຖາມທີ່ມັນຄ້າຍຄືໃຫ້ ເພື່ອເປັນຕົວຢ່າງໃຫ້ຫຼານໄດ້ນຳໃຊ້ໄປແກ້ເນາະ. ເຮົາກໍເບິ່ງແຕ່ວິທີການຂອງມັນ ແລ້ວຫຼານກໍຕິດຕາມ ແລ້ວກໍໄປແກ້ໄປເອງໄປນຳ. ອັນນີ້ອາຈານກໍແປະໃສ່ ຄຳຖາມຈາກຊອກຫາຄ່າ A ກໍປ່ຽນໃຫ້ເປັນຊອກຫາຄ່າ Q ປະມານນີ້. ສິ່ງທີ່ສຳຄັນທີ່ສຸດກ່ອນແກ້ເລກກໍຄື ອ່ານຄຳຖາມ ແລະ ວິເຄາະໃຫ້ມັນໄດ້ເທື່ອລະຄຳ ເທື່ອລະຄຳ ເທື່ອລະຄຳໄປ. ຄືໃນນີ້ເນາະ ຊອກເຂດຄ່າຂອງ Q ສະແດງວ່າຊອກຫາຄ່າຂອງ Q ຫັ້ນແຫຼະ ເພື່ອໃຫ້ສົມຜົນໂຕນີ້ ເພື່ອໃຫ້ສົມຜົນດັ່ງກ່າວນີ້ມີສອງໃຈຜົນ. ຄຳວ່າມີສອງໃຈຜົນມັນໝາຍເຖິງຫຍັງ? ເຮົາຕ້ອງຄຳນຶງຄິດກ່ອນ. ຄຳວ່າສອງໃຈຜົນນີ້ ສະແດງວ່າຄ່າແລມດາຂອງມັນຫັ້ນນະ ຕ້ອງໃຫຍ່ກວ່າສູນ ເພາະວ່າມີແຕ່ກໍລະນີດຽວທີ່ມັນມີສອງໃຈຜົນໄດ້ ກໍຕໍ່ເມື່ອແລມດາໃຫຍ່ກວ່າສູນ. ແຕ່ຖ້າແລມດານ້ອຍກວ່າສູນເດ ສະແດງວ່າມັນບໍ່ມີໃຈຜົນ. ອັນນີ້ເປັນຄຳຖາມທີ່ເຮົາໄດ້ວິເຄາະໃນຄຳຖາມຕົ້ນເນາະ. ຕໍ່ມາ ເຂົາໃຫ້ຂໍ້ 1 ນ້ອຍ 2 ນ້ອຍ 3 ນ້ອຍມາ. ໂຕນີ້ແມ່ນເຮົາຈະຕ້ອງໄດ້ແກ້ເປັນສາມຂໍ້. ເລີ່ມຈາກຂໍ້ 1 ກ່ອນ. ຂໍ້ 1 ເຂົາບອກວ່າ ສອງໃຈຜົນຫັ້ນນະ ເປັນຄ່າບວກທັງສອງ ເປັນຄ່າບວກທັງສອງ ສະແດງວ່າໃຈຜົນທີ່ເຮົາໄດ້ຈາກສົມຜົນນີ້ຫັ້ນນະ ມັນຈະຕ້ອງເປັນຄ່າບວກທັງສອງ. ໝາຍເຖິງຫຍັງ? ອັນຟາກໍໃຫຍ່ກວ່າສູນ ເບຕາກໍຕ້ອງໃຫຍ່ກວ່າສູນ. ອັນນີ້ແມ່ນບົດວິເຄາະບົດເລກຂອງມັນເນາະ. ເລີ່ມມາແກ້ບົດເລກກ່ອນ. ຕອນນີ້ເຮົາຢ່າຟ້າວແກ້ເທື່ອລະຂໍ້ ເຮົາມາຂຽນຂໍ້ມູນລວມທີ່ເຮົາມີກ່ອນ. ເຮົາມີຫຍັງແດ່? ເຮົາມີສົມຜົນ x ກຳລັງສອງລົບໃຫ້ q ບວກ 2 x ບວກໃຫ້ q ບວກ 5 ເທົ່າກັບສູນ. ຖ້າວ່າເຮົາຢາກແຍກອອກມາອີກ a ເຮົາເທົ່າກັບໜຶ່ງ ນີ້ເດ້ ບໍ່ມີເລກຫຍັງກໍສະແດງວ່າໜຶ່ງ a ເທົ່າໜຶ່ງ ຢູ່ນີ້ໜຶ່ງ ແລະ b ເທົ່າກັບຫຍັງ? b ມັນໝາຍເຖິງທຸກໆຄ່າທີ່ຢູ່ຕໍ່ໜ້າ x ນີ້ແມ່ນ b ລົບໃຫ້ q ບວກສອງ ອັນນີ້ແມ່ນຄ່າ b ແລະ c ເດ? c ໝາຍເຖິງຄ່າຄົງຄ່າທີ່ວ່າບໍ່ມີ x ບໍ່ມີ x ກຳລັງສອງຢູ່ນຳ ແມ່ນເບິດທຸກໂຕ ກໍຕ້ອງແມ່ນ q ບວກຫ້າ. ຫຼັງຈາກເຮົາໄດ້ຄ່າ a ຄ່າ b ຄ່າ c ແລ້ວ ເຮົາກໍນຳໃສ່ສູດ VS ເຂົ້າໄປ. ອັນນີ້ແມ່ນເຮົາຂຽນຕາມຂໍ້ມູນເຮົາກ່ອນ ອັນຟາບວກເບຕານີ້ລະ ເທົ່າກັບສູດຫຍັງ? ອັນຟາບວກເບຕາເທົ່າກັບລົບ b ສ່ວນ a ແມ່ນບໍ່? ລົບ b ສ່ວນ a ເຊິ່ງລົບໃຫ້ b ເຮົາແມ່ນລົບໃຫ້ q ບວກສອງ ສ່ວນໃຫ້ a a ແມ່ນໜຶ່ງ ກໍເທົ່າກັບ ລົບກັບລົບເປັນບວກ ເຫຼືອ q ບວກສອງ. ຕໍ່ມາ ອັນຟາຄູນເບຕາ ອັນຟາຄູນເບຕາໝາຍເຖິງ c ສ່ວນ a c ສ່ວນ a ແມ່ນ q ບວກຫ້າ ສ່ວນໃຫ້ໜຶ່ງ ກໍເທົ່າກັບ q ບວກຫ້າ. ອັນນີ້ແມ່ນຂໍ້ມູນທີ່ເຮົາມີ. ສະແດງວ່າບ່ອນໃດທີ່ມີອັນຟາບວກເບຕາ ແມ່ນຈະເທົ່າກັບ q ບວກສອງທັນທີ ແລະ ອັນຟາຄູນເບຕາຈະແມ່ນ q ບວກຫ້າທັນທີ. ມາ ເຮົາເລີ່ມແກ້ເທື່ອລະຂໍ້ໄປ. ຂໍ້ທີໜຶ່ງ ເປັນຄ່າບວກທັງສອງ ກະສະແດງວ່າຫຍັງ? ອັນຟາກະຕ້ອງໃຫຍ່ກວ່າສູນ ເບຕາກະຕ້ອງໃຫຍ່ກວ່າສູນ ເພາະວ່າອັນຟາ ແລະ ເບຕາແມ່ນໃຈຜົນຂອງສົມຜົນດັ່ງກ່າວ. ຖ້າອັນຟາໃຫຍ່ກວ່າສູນ ເບຕາໃຫຍ່ກວ່າສູນ ຂໍ້ມູນທີ່ເຮົາມີຫັ້ນນະ ມັນຈະເປັນແນວໃດ? ໜຶ່ງ ແນ່ນອນ ຖ້າມີສອງໃຕ້ຜົນ ແລມດາກໍຕ້ອງໃຫຍ່ກວ່າສູນ ແມ່ນບໍ່? ຖ້າອັນຟາໃຫຍ່ກວ່າສູນ ເບຕາໃຫຍ່ກວ່າສູນ ຖ້າເອົາມາບວກກັນເດ ອັນຟາຄູນກັນກ່ອນ ອັນຟາຄູນເບຕາ ກະເຄື່ອງໝາຍບວກຄູນກັບເຄື່ອງໝາຍບວກ ກະຕ້ອງອອກບວກ ຫຼື ໃຫຍ່ກວ່າສູນຄືເກົ່າເນາະ. ຕໍ່ມາ ເອົາມາບວກກັນເດ ອັນຟາໃຫຍ່ກວ່າສູນ ບວກໃຫ້ເບຕາທີ່ມັນມີຄ່າໃຫຍ່ກວ່າສູນ ເລກທີ່ມັນໃຫຍ່ກວ່າສູນ ບວກກັບເລກທີ່ມັນໃຫຍ່ກວ່າສູນ ບວກກັນ ແນ່ນອນມັນກະຕ້ອງໃຫຍ່ກວ່າສູນ. ສະນັ້ນ ເຮົາຈະໄດ້ຫຍັງ? ອັນນີ້ເທົ່າກັບສູນນຳເດີ. ເຊິ່ງແລມດາເຮົາມີແລ້ວບໍ່ໃນນີ້? ແລມດາມາໄລ່ຢູ່ນີ້ເລີຍກໍໄດ້ ເພື່ອເຮົາບໍ່ຕ້ອງໄລ່ຫຼາຍເທື່ອ ເອົາໄລ່ຢູ່ນີ້ເລີຍ ໄລ່ຢູ່ບ່ອນລວມຫັ້ນນະ. ແລມດາເທົ່າກັບ b ຂຶ້ນກຳລັງສອງເນາະ ກໍແມ່ນລົບໃຫ້ q ບວກສອງ ທັງໝົດຂຶ້ນກຳລັງສອງ ລົບສີ່ຄູນໜຶ່ງຄູນໃຫ້ q ບວກຫ້າ ເທົ່າກັບລົບຂຶ້ນກຳລັງສອງເປັນບວກ ແລະ ເອົາ q ບວກສອງທັງໝົດຂຶ້ນກຳລັງສອງກາຍເປັນ ປະໄວ້ກ່ອນ ຢ້ານມີຄົນງົງ ລົບໃຫ້ສີ່ ສີ່ຄູນເຂົ້າໄປ ສີ່ຄູນໜຶ່ງອອກສີ່ ລົບສີ່ຄູນ q ເປັນລົບສີ່ q ລົບ 20 ກາຍເປັນ q ກຳລັງສອງ ບວກສີ່ q ບວກສີ່ ລົບສີ່ q ລົບ 20 ເທົ່າກັບ q ກຳລັງສອງ ອັນນີ້ກັບອັນນີ້ຂັດກັນ ເຫຼືອລົບ 16. ອັນນີ້ແມ່ນຄ່າຂອງແລມດາ ແລ້ວເຮົາກໍເອົາຄ່າແລມດາມາແທນໃສ່ເລີຍ. ເບິ່ງເດີ ໃນນີ້ແມ່ນຫຼັງຈາກທີ່ເຮົາໄດ້ວິເຄາະຄຳຖາມມາແລ້ວ ເຮົາກໍເອົາຄ່າແຕ່ລະຄ່າຫັ້ນນະ ມາແທນໃສ່ຕາມທີ່ເຮົາວິເຄາະຫັ້ນ. ແລມດາໃຫຍ່ກວ່າ ຫຼື ເທົ່າກັບສູນ ກໍສະແດງວ່າ q ກຳລັງສອງລົບ 16 ນີ້ນະ ໃຫຍ່ກວ່າ ຫຼື ເທົ່າກັບສູນ ແລະ ໄປຊອກຫາໃຕ້ຜົນ. ຕໍ່ມາ ອັນຟາຄູນເບຕາໃຫຍ່ກວ່າສູນ ເຊິ່ງອັນຟາຄູນເບຕາແມ່ນ q ບວກຫ້າ q ບວກຫ້າໃຫຍ່ກວ່າສູນ. ອັນຟາບວກເບຕາໃຫຍ່ກວ່າສູນ ກໍສະແດງວ່າ q ບວກສອງໃຫຍ່ກວ່າສູນ. ນີ້ ຖອນອອກມາ ໂຕນີ້ເປັນການແກ້ອະສົມຜົນຂັ້ນສອງແມ່ນບໍ່? ເຮົາກໍຕ້ອງຂຽນໃສ່ແກ່ນຈຳນວນ ຂຽນອອກມາ ແກ່ນຈຳນວນຂອງໂຕນີ້ q ກຳລັງສອງລົບ 16 ເວລາເຮົາໄປແກ້ອອກມາຫັ້ນນະ ມັນຈະເປັນແນວໃດເກາະ? q ເທົ່າກັບ ກຳລັງສອງເທົ່າກັບ 16 ຈະຖອນໄດ້ q ເທົ່າກັບບວກ ແລະ ລົບສີ່ ແມ່ນບໍ່? ໂຕນີ້ແມ່ນເວລາເຮົາໄປແກ້ໃສ່ເຈ້ຍເສດເດີ ເຮົາຈະບໍ່ໄດ້ແກ້ໃສ່ເຈ້ຍເຮົາເດັດຂາດ ເພາະວ່າມັນບໍ່ສາມາດແກ້ເປັນເທົ່າກັບໄດ້. ເຮົາຮູ້ແຕ່ວ່າ q ຂອງເຮົາມີສອງໃຕ້ຜົນ ແມ່ນບວກ ແລະ ລົບສີ່ ເຮົາກໍຂຽນໃສ່ແກ່ນຈຳນວນອອກມາ ມີລົບສີ່ ມີບວກສີ່ ລົບອະສົງໄຂ ບວກອະສົງໄຂ. ເຊິ່ງເຄື່ອງໝາຍບາດນີ້ ເລກທີ່ຢູ່ຕໍ່ໜ້າສຳປະສິດຫັ້ນແຫຼະ ສຳປະສິດຂອງຂັ້ນໃຫຍ່ສຸດຂອງມັນແມ່ນໃຫຍ່ກວ່າສູນ ສະນັ້ນເຮົາຈະຕ້ອງເລີ່ມຈາກເຄື່ອງໝາຍບວກ ລົບ ບວກ. ເຂົາຖາມຫາ f(x) ໃຫຍ່ກວ່າສູນ ກໍຄືບ່ອນນີ້ ເຂົາຖາມຫາຕົວນີ້ໃຫຍ່ກວ່າສູນ ສະແດງວ່າຫວ່າງທີ່ມັນເປັນເຄື່ອງໝາຍບວກແມ່ນເຮົາເອົາ ຫວ່າງທີ່ເປັນເຄື່ອງໝາຍລົບແມ່ນເຮົາຈະຕັດຖິ້ມ. ອັນນີ້ແມ່ນສິ່ງທີ່ເຮົາຕັດຖິ້ມ. ຕໍ່ມາບາດນີ້ q ບວກຫ້າໃຫຍ່ກວ່າສູນ ເຮັດໄດ້ຄືກັນ ຂຽນອອກມາ q ຕ້ອງເທົ່າກັບລົບຫ້າແມ່ນບໍ່? q ບວກຫ້າໃຫຍ່ກວ່າສູນ q ຕ້ອງເທົ່າກັບລົບຫ້າ ເອົາລົບຫ້າ ເຄື່ອງໝາຍກໍເລີ່ມຈາກ ອັນນີ້ສຳປະສິດຂັ້ນໃຫຍ່ສຸດແມ່ນໜຶ່ງໃຫຍ່ກວ່າສູນ ບວກ ແລະ ລົບ. ເຂົາຖາມຫາໃຫຍ່ກວ່າສູນ ສະແດງວ່າເປັນຄ່າລົບ ແມ່ນເຮົາຈະຕັດຖິ້ມ ແລະ ອັນສຸດທ້າຍ q ບວກສອງ q ບວກສອງໃຫຍ່ກວ່າສູນ q ຕ້ອງເທົ່າກັບລົບສອງ ລົບອະສົງໄຂ ບວກອະສົງໄຂ ເຄື່ອງໝາຍກະຂັ້ນສຳປະສິດໃຫຍ່ສຸດ ບວກ ລົບ. ເຂົາຖາມຫາໃຫຍ່ກວ່າສູນ ສະແດງວ່າພາກລົບເຮົາຈະຕັດຖິ້ມ ແລະ ຫຼັງຈາກນັ້ນກໍເອົາຕົວທີ່ເຮົາໄປແກ່ໃນເສັ້ນສະແດງນີ້ນະ ທັງສາມອັນນະມາໂຮມເຂົ້າກັນເປັນເສັ້ນສະແດງລວມ ຫຼືເອີ້ນວ່າແກນຈຳນວນລວມເນາະ ກໍຄືຕົວນີ້. ໃນນີ້ມັນມີເລກຫຍັງແດ່ ໃຫ້ເຮົາໃສ່ເຂົ້າໃຫ້ມັນເບິດ. ຖ້າມັນມີສ່ຳກັນກໍຂຽນແຕ່ເທື່ອດຽວພໍ. ມັນມີເລກ -5 -4 -2 ຢ່າລືມຈັດລຽງຕັ້ງແຕ່ນ້ອຍຫາໃຫຍ່ແດ່ເດີ ແລະກະ 4. ຂັ້ນຕອນນີ້ງ່າຍໆ ບໍ່ຕ້ອງຄິດຫຼາຍ. ໃຫ້ເຮົາເອົາຕົວທີ່ມັນຕັດແຕ່ລະເສັ້ນ ແຕ່ລະເສັ້ນມາໃສ່. ຄືອັນທຳອິດເນາະ ມັນຕັດຕັ້ງແຕ່ -4 ຫາ 4 ເຮົາກໍຕັດມັນໂລດ ຂ້າມັນຖິ້ມເດ້. ແລະຕົວທີສອງແມ່ນຂ້າຕັ້ງແຕ່ສົ່ງຂາຍຫາ -5 ຂ້າອີກ. ຕົວທີສາມແມ່ນຂ້າຕັ້ງແຕ່ -2 ສົ່ງຂາຍຫາ -2 ສະແດງວ່າມັນຂ້າຕັ້ງແຕ່ ສົ່ງຂາຍມາ ຂ້າເບິດ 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 ຫາ -2 ແລະຖືວ່າຢຸດ. ໃຈຜົນຂອງມັນທີ່ເຫຼືອ ແມ່ນຕົວນັ້ນຫັ້ນແຫຼະ ເອີ້ນວ່າວາງໃຈຜົນຂອງມັນ. ພາກສ່ວນທີ່ເຮົາບໍ່ໄດ້ຂ້າຫັ້ນແຫຼະ ເອີ້ນວ່າວາງໃຈຜົນຂອງມັນ. ສະຫຼຸບ ໃຈຜົນຂອງເຮົາຢູ່ສ່ວນໃດ? -4 ຫາບວກອະສົງໄຂ. ນີ້ກໍຄືຄຳຕອບຂອງມັນ. ເຊິ່ງ 4 ເນາະ 4 ນີ້ແມ່ນເຮົາເອົາບໍ່? ໃຫ້ກັບໄປເບິ່ງຄືນວ່າມັນຢູ່ສ່ວນອັນໃດຂອງຄຳຖາມ. 4 ແມ່ນໃຈຜົນຂອງອະສົມຜົນຕົວທຳອິດ ເຊິ່ງມັນມີເຄື່ອງໝາຍເທົ່າກັບ, ສະນັ້ນ 4 ກໍຕ້ອງເອົາ, ຄັນເອົາກໍຕ້ອງເປັນວົງອັດ 4 ຫາບວກອະສົງໄຂ. ແລະອະສົງໄຂເດ ເປັນແນວໃດ? ຄຳວ່າອະສົງໄຂທຸກເທື່ອຕ້ອງໄຂຈ້າ. ແລະນີ້ກໍຄືໃຈຜົນຂອງຂໍ້ທີໜຶ່ງ. ອັນນີ້ແມ່ນກໍລະນີເປັນຄ່າບວກທັງສອງ. ຕໍ່ມາເຮົາມາເບິ່ງກໍລະນີທີ່ເປັນຄຳຖາມຂໍ້ທີສອງ ເປັນຄ່າລົບທັງສອງ. ເປັນຄ່າລົບທັງສອງ ມັນໝາຍຄວາມວ່າແນວໃດ? ຄ່າລົບທັງສອງ ຂໍ້ສອງ ເປັນຄ່າລົບທັງສອງ ສະແດງວ່າອານຟາກໍຕ້ອງນ້ອຍກວ່າສູນ ເບຕາກໍຕ້ອງນ້ອຍກວ່າສູນ ແມ່ນບໍ່ລະ? ແລ້ວສິ່ງທີ່ເຮົາໄດ້ຈາກຂໍ້ມູນທີ່ເຂົາເຈົ້າວ່າເປັນຄ່າລົບທັງສອງເດ ໜຶ່ງ ແລມດາໃຫຍ່ກວ່າ ຫຼື ເທົ່າກັບສູນຄືເກົ່າ ເພາະມີສອງໃຈຜົນ. ສອງ ອານຟາຄູນເບຕາຈະເປັນແນວໃດ? ນ້ອຍກວ່າສູນກໍເປັນລົບ ລົບຄູນລົບຈະອອກບວກ. ຄັນບວກສະແດງວ່າອານຟາຄູນເບຕາຕ້ອງໃຫຍ່ກວ່າສູນ. ຕໍ່ມາ ອານຟາບວກເບຕາເດ ເຮົາສາມາດເບິ່ງໄດ້ບໍ່ວ່າ ຖ້າອານຟາລົບເບຕາລົບ ເມື່ອເອົາມາໂຮມເຂົ້າກັນ ມັນຈະຕິດເຄື່ອງໝາຍບວກຫຼືລົບ? ຕົວຢ່າງ -2 ບວກໃຫ້ -3 -2 -3 ເທົ່າກັບ -5. ສະນັ້ນ ອານຟານ້ອຍກວ່າສູນ ເບຕານ້ອຍກວ່າສູນ ເມື່ອມາບວກກັນ ມັນກໍຈະຕ້ອງນ້ອຍກວ່າສູນ. ຫຼັງຈາກທີ່ເຮົາໄດ້ຂໍ້ມູນຈາກຄຳຖາມແລ້ວ ເຮົາກໍເອົາຂໍ້ມູນທີ່ເຂົາເຈົ້າໃຫ້ມາຫັ້ນນະ ມາໃສ່. ເຊິ່ງເຮົາມີເບິດແລ້ວ ຄ່າແລມດາ ແລມດາເຮົາໄລ່ໄປແລ້ວເນາະ ແມ່ນ Q ກຳລັງສອງລົບ 16 ແລ້ວກໍເບິ່ງຕາມເຄື່ອງໝາຍທີ່ຂໍ້ມູນທີ່ເຮົາໄດ້ມານະ ໃຫຍ່ກວ່າ ຫຼື ເທົ່າກັບສູນ. ຕໍ່ມາ ອານຟາຄູນເບຕາແມ່ນຫຍັງ? ອານຟາຄູນເບຕາແມ່ນ Q ບວກ 5 ຂຽນໄວ້ໂລດ Q ບວກ 5 ໃຫຍ່ກວ່າສູນ ແລະ ອານຟາບວກເບຕາເດ Q ບວກ 2 Q ບວກ 2 ແຕ່ໃນນີ້ມັນຂຽນວ່ານ້ອຍກວ່າສູນເດ. ຫຼັງຈາກນັ້ນເຮົາກໍຂຽນໃສ່ແກນຈຳນວນແຕ່ລະອັນ ແຕ່ລະອັນໄປຄືເກົ່າ. Q ກຳລັງສອງລົບ 16 Q ກໍຕ້ອງເທົ່າກັບບວກ ແລະ ລົບ 4 ບວກລົບ ອະສົງໄຂຫາບວກອະສົງໄຂ ລົບ 4 ບວກ 4 ເຄື່ອງໝາຍເລີ່ມຈາກບວກ ລົບ ບວກ ຖາມຫາໃຫຍ່ກວ່າ ຫຼື ເທົ່າກັບສູນ ສະແດງວ່າພາກສ່ວນທີ່ມັນເປັນເຄື່ອງໝາຍລົບຕັດຖິ້ມ. ແກນທີສອງ ມີ Q ບວກ 5 ເທົ່າສູນ Q ຕ້ອງເທົ່າກັບລົບ 5 ລົບອະສົງໄຂ ບວກອະສົງໄຂ ເຄື່ອງໝາຍເດ ເລີ່ມຈາກບວກຂວາມື ລົບ ຖາມຫາໃຫຍ່ກວ່າສູນ ສະແດງວ່າພາກສ່ວນລົບຈະຕັດຖິ້ມ. ແກນສຸດທ້າຍ ລົບອະສົງໄຂ ຫາບວກອະສົງໄຂ Q ບວກ 2 ເທົ່າ 0 Q ຕ້ອງເທົ່າກັບລົບ 2 ເຄື່ອງໝາຍກະບວກ ເພາະວ່າສຳປະສິດໃຫຍ່ສຸດຂອງມັນແມ່ນ 1 ເດ້ 1 ເປັນເຄື່ອງໝາຍບວກ ບວກ ແລ້ວກະລົບ. ແຕ່ຄຳຖາມ ຖາມຫານ້ອຍກວ່າ ຄັນນ້ອຍກວ່າ 0 ສະແດງວ່າເຮົາຈະເອົາຄ່າລົບ ສ່ວນຄ່າບວກເຮົາຈະຕັດຖິ້ມ. ເນີ້ຍ ຫຼັງຈາກນັ້ນ ແກ່ນລວມບາດນີ້ ແກ່ນຈຳນວນລວມ ມີເລກຫຍັງແດ່ ຂຽນໃສ່ ຖ້າເລກຊ້ຳກັນໃຫ້ຂຽນຕົວດຽວ ມີລົບ 5 ລົບ 4 ລົບ 2 ແລະ ບວກ 4. ຫຼັງຈາກນັ້ນກໍໄປຕັດແຕ່ລະສ່ວນຕາມແກ່ນຈຳນວນທີ່ເຂົາເຈົ້າໃຫ້ມາ. ເລີ່ມຈາກຕົວທຳອິດ ເຮົາຂ້າຕັ້ງແຕ່ລົບ 4 ຫາ 4 ຂ້າໄປໂລດ ບໍ່ຕ້ອງສົນລູກໃຜ. ຕໍ່ມາອັນທີສອງ ແກ່ນຈຳນວນຕົວທີສອງ ຂ້າຕັ້ງແຕ່ລົບອະສົງໄຂຫາລົບ 5 ຂ້າໄປ. ແກ່ນຈຳນວນຕົວທີສາມ ຂ້າຕັ້ງແຕ່ລົບ 2 ຫາບວກອະສົງໄຂ ລົບ 2 ຂ້າ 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 ຫາບວກອະສົງໄຂ. ແກ່ນຈຳນວນທີ່ບໍ່ໄດ້ຖືກຂ້າ ຕົວນັ້ນກໍຄືໃຈຜົນ ເຊິ່ງໃຈຜົນເຮົາແມ່ນວ່າງຕັ້ງແຕ່ລົບ 5 ຫາລົບ 4. ເຊິ່ງລົບ 5 ຂຽນກ່ອນກໍໄດ້ ແລ້ວຈຶ່ງຄ່ອຍເວົ້າ ວ່າງອັດວ່າງໄຂ ລົບ 5 ຫາລົບ 4. ລົບ 4 ນີ້ແມ່ນເປັນໃຈຜົນຂອງອະສົງຜົນຕົວໃດ? ຕົວທີໜຶ່ງ ເຊິ່ງຕົວທີໜຶ່ງມີເຄື່ອງໝາຍເທົ່າກັບ ສະນັ້ນເຮົາຕ້ອງອັດ ແລະ ລົບ 5 ເດ ເປັນໃຈຜົນຂອງຕົວທີເທົ່າໃດ? ອະສົງຜົນຕົວໃດ? ຕົວທີສອງ ເຊິ່ງບໍ່ມີເຄື່ອງໝາຍເທົ່າກັບ ເຫັນບໍ່? ຄັນບໍ່ມີເຄື່ອງໝາຍເທົ່າກັບ ສະແດງວ່າໄຂ ນີ້ແຫຼະ ຈົບ ສຳລັບຂໍ້ທີສອງ. ແລະ ຂໍ້ສຸດທ້າຍ ເປັນເຄື່ອງໝາຍຕ່າງກັນ ເຄື່ອງໝາຍຕ່າງກັນ ຕ່າງກັນແນວໃດ? ເຄື່ອງໝາຍຕ່າງກັນ ມາ ເຮົາກະເຮັດຄືເກົ່ານີ້ແຫຼະ ແຕ່ເຮົາຕ້ອງວິເຄາະຄຳຖາມທີ່ເຂົາເຈົ້າໃຫ້ມາຊື່ໆ. ຂໍ້ທີສາມ ເປັນເຄື່ອງໝາຍຕ່າງກັນ ກໍສະແດງວ່າຕ້ອງມີອັນໃດອັນໜຶ່ງບວກ ແລະ ອັນໃດອັນໜຶ່ງຕ້ອງເປັນລົບ. ເຮົາໃຫ້ອັນຟາໃຫຍ່ກວ່າ 0 ເບຕາກໍຕ້ອງນ້ອຍກວ່າ 0 ຕົວະ ມັນຈະມີເຄື່ອງໝາຍທີ່ຕ່າງກັນ. ຄັນເຄື່ອງໝາຍເຮົາຕ່າງກັນແນວນີ້ແລ້ວ ເວລາເຮົາວິເຄາະກໍຄືເກົ່າ ແລມດາຕ້ອງໃຫຍ່ກວ່າ 0 ເພາະວ່າມັນມີຢູ່ສອງໃຈຜົນທີ່ຕ່າງກັນ ອັນໜຶ່ງບວກ ອັນໜຶ່ງລົບ ສອງໃຈຜົນມັນຕ່າງກັນຢູ່ແລ້ວ ສະແດງວ່າແລມດານີ້ນະ ຕ້ອງໃຫຍ່ກວ່າ 0 ຊື່ໆ ບໍ່ມີເທົ່າກັບ ເພາະວ່າຖ້າມັນມີເທົ່າກັບ ແມ່ນມັນຕ້ອງມີໂອກາດທີ່ຈະເທົ່າກັນໄດ້ ແຕ່ອັນນີ້ອັນໜຶ່ງບວກ ອັນໜຶ່ງລົບ ມັນຕ່າງກັນຢູ່ແລ້ວ ສະນັ້ນມັນຕ້ອງບໍ່ມີເທົ່າກັບ. ແລະ ຕົວທີສອງ ມາວິເຄາະຜົນຄູນເດ ວິເຄາະໄດ້ບໍ່? ອັນຟາຄູນເບຕາ ຄືອັນໜຶ່ງບວກ ອັນໜຶ່ງລົບ ມາຄູນກັນ ມັນຈະອອກເປັນເຄື່ອງໝາຍຫຍັງ? ບວກຄູນໃຫ້ລົບ ກໍຕ້ອງກາຍເປັນລົບ ບວກຄູນລົບກາຍເປັນລົບ ສະແດງວ່າອັນຟາຄູນເບຕາຈະມີຄ່ານ້ອຍກວ່າ 0. ບັດນີ້ອັນສຸດທ້າຍ ອັນຟາບວກເບຕາ ເຮົາຊິບອກໄດ້ບໍ່ວ່າ ອັນໜຶ່ງບວກ ອັນໜຶ່ງລົບ ເມື່ອເອົາມາບວກກັນຫັ້ນນະ ມັນຈະອອກເປັນເຄື່ອງໝາຍຫຍັງ? ອາດຈະເປັນບວກ ອາດຈະເປັນລົບກໍໄດ້ແມ່ນບໍ່? ແຕ່ວ່າເຮົາບໍ່ສາມາດບອກໄດ້ແນ່ນອນ ມັນກໍເລີຍບໍ່ສາມາດເອົາມາຂຽນຄ່ານຳໝູ່ໄດ້. ຖ້າສົມມຸດອັນຟາເທົ່າ 5 ເບຕາເທົ່າລົບ 3 5 ລົບ 3 ເທົ່າ 2 ເປັນເຄື່ອງໝາຍບວກເນາະ. ແຕ່ຖ້າສົມມຸດວ່າອັນຟາເທົ່າກັບ 7 ເບຕາເທົ່າກັບລົບ 9 ກໍເປັນ 7 ລົບ 9 ເທົ່າກັບລົບ 2 ເຫັນບໍ່? ມັນກໍເປັນເຄື່ອງໝາຍລົບ. ເຮົາບອກບໍ່ໄດ້ວ່າມັນຈະເປັນບວກຫຼືເປັນລົບ, ສະນັ້ນ ເຮົາຈຶ່ງບໍ່ສາມາດເອົາມາເປັນຂໍ້ມູນທີ່ຈາກຄຳຖາມທີ່ເຂົາເຈົ້າໃຫ້ມາ. ຂໍ້ມູນທີ່ກໍລະນີເຄື່ອງໝາຍຕ່າງກັນຈະມີແຕ່ສອງຢ່າງ ກໍຄືແລມດາໃຫຍ່ກວ່າ 0 ແລະ ອັນຟາຄູນເບຕາຈະນ້ອຍກວ່າ 0 ເທົ່ານັ້ນ. ຂໍ້ນີ້ງ່າຍ ເພາະວ່າມັນຈະໄດ້ແກ້ຢູ່ສອງອັນເທົ່ານັ້ນ. ມາ ອັນນີ້ມັນຂໍ້ມູນທີ່ເຮົາມີເນາະ. ຫຼັງຈາກນັ້ນເຮົາເອົາຂໍ້ມູນດັ່ງກ່າວມາໃສ່ ຂໍ້ມູນທີ່ເຮົາໄປສ້າງຂຶ້ນມາຫັ້ນນະ ກໍຄືແລມດາ ແລມດາເຮົາເທົ່າກັບຫຍັງ? ແລມດາເຮົາແມ່ນ Q Q ກຳລັງສອງລົບ 16 ຂຽນໃສ່ Q ກຳລັງສອງລົບ 16 ໃຫຍ່ກວ່າສູນ ຈາກຄຳຖາມ. ຕໍ່ມາ ອັນຟາຄູນເບຕ້າເດ ອັນຟາຄູນເບຕ້າແມ່ນ Q ບວກ 5 ເຮົາກໍວາງ Q ບວກ 5 ບວກ 5 ແລ້ວເຄື່ອງໝາຍຄຳຖາມເຮົາແມ່ນນ້ອຍກວ່າສູນ ຂຽນໃສ່ແກນຈຳນວນຄືເກົ່າ ບວກອະສົງໄຂ ລົບ 4 ບວກ 4 ເອົາ ເຄື່ອງໝາຍ ບວກ ລົບ ບວກ ຄຳຖາມໃຫ້ໃຫຍ່ກວ່າສູນ ໃຫຍ່ກວ່າສູນ ສະແດງວ່າພາກສ່ວນລົບ ຕັດຖິ້ມ ແກນທີສອງ ລົບອະສົງໄຂ ຫາບວກອະສົງໄຂ Q ບວກ 5 ໃຫຍ່ກວ່າ ນ້ອຍກວ່າສູນ ສະແດງວ່າ Q ຕ້ອງເທົ່າກັບລົບ 5 ເຄື່ອງໝາຍຄືເກົ່າ ສຳປະສິດຂັ້ນໃຫຍ່ສຸດຂອງມັນຕິດເຄື່ອງໝາຍບວກ ສະແດງວ່າເລີ່ມຈາກບວກ ແລະ ຕໍ່ມາຈະເປັນລົບ. ຄຳຖາມຖາມຫານ້ອຍກວ່າສູນ ນ້ອຍກວ່າສູນ ສະແດງວ່າຫຍັງ? ນ້ອຍກວ່າສູນກໍສະແດງວ່າພາກສ່ວນບວກເຮົາຈະຕັດຖິ້ມໄປ. ຫຼັງຈາກນັ້ນຕ້ອງໃສ່ແກນລວມ ຢ່າລືມເດີ ອາຈານກວດເບີກບານໃຫ້ບາງຄົນ. ແກນລວມຫັ້ນນະ ກໍຄືເຮົາຈະລວມທັງອະສົມຜົນທັງໝົດທຸກຢ່າງຫັ້ນນະ ມາໃສ່ກັນ. ຖ້າເຮົາບໍ່ຂຽນແກນລວມ ແມ່ນເຮົາຈະບໍ່ສາມາດສະຫຼຸບໃຈຜົນມັນໄດ້ ເພາະວ່າຂ້ອຍກໍບໍ່ເອົາຕົວນີ້ ເຈົ້າກໍບໍ່ເອົາຕົວນີ້ ແລ້ວເມື່ອເອົາທັງສອງມາໂຮມເຂົ້າກັນຫັ້ນນະ ສະຫຼຸບແລ້ວໃຜຈະບໍ່ເອົາຕົວໃດ ແລ້ວຕົວໃດແມ່ນສາມາດເອົາໄດ້ ຊີ້ນະ ເຮົາກໍບໍ່ຮູ້ ຄັນເຮົາບໍ່ເອົາມາລວມກັນ. ສະນັ້ນ ແກນຈຳນວນລວມຫັ້ນມັນສຳຄັນ ເຮົາກໍຕ້ອງໄດ້ໃສ່ເຂົ້າໄປ ແລະ ມາຂຽນທຸກໆຄ່າທີ່ມັນມີຢູ່ໃນສອງອະສົມຜົນນີ້ເຂົ້າໄປ. ມີຫຍັງແດ່? ມີລົບ 5 ຈັດລຽງເລີຍເດີ. ລົບ 4 ຕໍ່ມາກໍຕ້ອງແມ່ນ 4. ຂັ້ນຕອນນີ້ມ່ວນ ຄ່າຕັ້ງແຕ່ລົບ 4 ຫາ 4 ຂ້າໄປ. ຕໍ່ມາ ອະສົມຜົນຕົວທີສອງ ຄ່າຕັ້ງແຕ່ລົບ 5 ຫາບວກອະສົງໄຂ ຂ້າທັບມັນເລີຍ ຂ້າ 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 ຂ້າ. ສະຫຼຸບໃຈຜົນເຮົາຢູ່ໃສ? ນີ້ ພາກສ່ວນທີ່ບໍ່ຂີດຂ້ານີ້ນະ ແມ່ນໃຈຜົນຂອງມັນ. ສະນັ້ນ ໃຈຜົນຂອງເຮົາແມ່ນ ລົບອະສົງໄຂຫາລົບ 5 ອະສົງໄຂທຸກເທື່ອຕ້ອງໄຂ ແລະ ລົບ 5 ນີ້ ມັນເປັນໃຈຜົນຂອງອະສົມຜົນຕົວໃດ? ຕົວທີສອງເນາະ. ຕົວທີສອງ ເຮົາບໍ່ມີເຄື່ອງໝາຍເທົ່າກັບ ສະແດງວ່າລົບ 5 ຈະບໍ່ເອົາ ກໍຄືຕ້ອງໄຂ. ສະຫຼຸບ ອັນນີ້ຫັ້ນແມ່ນຄຳຕອບຂອງຄຳຖາມຂໍ້ທີ 23.2 ກໍລະນີຄຳຖາມມັນເປັນຂໍ້ໃໝ່ເນາະ. ຈຸດປະສົງທີ່ເຂົາເຈົ້າຢາກຮູ້ຫັ້ນນະ ເຮົາຕ້ອງອ່ານຄຳຖາມດີໆ. ເຂົາຢາກໄດ້ຄ່າຂອງ Q ທີ່ເຮັດໃຫ້ສົມຜົນທີ່ເຂົາເຈົ້າໃຫ້ມາຫັ້ນມີສອງໃຈຜົນ ແລ້ວຢາກໃຫ້ເຮົາວິເຄາະເບິ່ງວ່າສອງໃຈຜົນຫັ້ນນະ ກໍລະນີສອງໃຈຜົນດັ່ງກ່າວຫັ້ນເປັນເຄື່ອງໝາຍບວກທັງສອງ Q ຕ້ອງເທົ່າກັບເທົ່າໃດ? ແລ້ວກໍລະນີທີສອງແມ່ນຖ້າສອງໃຈຜົນນັ້ນເປັນຄ່າລົບທັງສອງເດ Q ຕ້ອງເທົ່າກັບເທົ່າໃດ? ແລ້ວຖ້າສົມມຸດສອງໃຈຜົນແບບອັນໜຶ່ງບວກອັນໜຶ່ງລົບ Q ມັນຈະເທົ່າກັບເທົ່າໃດ? ນີ້ກໍຄືສິ່ງທີ່ເຂົາເຈົ້າຢາກຮູ້. ອາຈານຈຶ່ງຢ້ຳໃຫ້ພວກຫຼານກໍຄື ອ່ານຄຳຖາມດີໆ. ມາບັດນີ້ ອັນນີ້ແມ່ນຂໍ້ຕົວຢ່າງເນາະ ເຮົາກໍສາມາດເອົາໄປນຳໃຊ້ ແລ້ວກະມາເປັນຕົວຢ່າງໃນການແກ້ວຽກບ້ານທີ່ຈະມາສົ່ງອາຈານຫັ້ນ. ຄືຕົວຢ່າງຂອງເຮົາ ວຽກບ້ານຂອງເຮົາແທ້ໆເດີ. ຂຽນກ່ອນ. ຂຽນອອກມາກ່ອນ. ຕົວນີ້ເປັນຄຳຖາມ. ຄຳຖາມເຮົາຕ້ອງອ່ານດີໆ. ຈົ່ງຊອກເຂດຄ່າຂອງ A ເພື່ອໃຫ້ສົມຜົນຕົວນີ້ມີສອງໃຈຜົນ. ສອງໃຈຜົນກໍສະແດງວ່າແຫຼ່ງຕາ ມັນເວົ້າເລື່ອງແຫຼ່ງຕາໂລດ ເຮົາຕ້ອງຄິດຮອດແຫຼ່ງຕາໂລດ ເລື່ອງໃຈຜົນນະ. ຕໍ່ມາ ແກ້ເທື່ອລະຂໍ້. ຂໍ້ທຳອິດເປັນຄ່າບວກທັງສອງ ກໍໝາຍເຖິງ ອັນຟາໃຫຍ່ກວ່າສູນ ແລະ ເບຕາກໍຕ້ອງໃຫຍ່ກວ່າສູນ. ອັນນີ້ແມ່ນເຮົາຕ້ອງວິເຄາະກໍລະນີທີ່ອັນຟາໃຫຍ່ກວ່າສູນ ເບຕາໃຫຍ່ກວ່າສູນ. ຂໍ້ທີສອງ ເປັນຄ່າລົບທັງສອງ ກໍສະແດງວ່າ ອັນຟານ້ອຍກວ່າສູນ ແລະ ເບຕາກໍຕ້ອງນ້ອຍກວ່າສູນ. ກໍລະນີທີສາມ ເປັນເຄື່ອງໝາຍທີ່ຕ່າງກັນ ສະແດງວ່າອັນໜຶ່ງບວກ ອັນໜຶ່ງລົບ. ເຮົາຢາກໃຫ້ຕົວໃດບວກຕົວໃດລົບກໍບໍ່ເປັນຫຍັງ. ຄັນໃຫ້ວ່າອັນຟາບວກ ເປັນໃຫຍ່ກວ່າສູນ ເບຕາກໍຕ້ອງນ້ອຍກວ່າສູນ ແລ້ວເຮົາກໍໄປໄລ່ທີລະກໍລະນີໄປ. ແລະ ສິ່ງທີ່ສຳຄັນອີກອັນໜຶ່ງກໍຄື ແຍກໃຫ້ມັນອອກ A ເທົ່າກັບຫຍັງ B ເທົ່າກັບຫຍັງ ແລະ C ເທົ່າກັບຫຍັງ. A ເຮົາແມ່ນເລກຂ້າງໜ້າຂອງ x ກຳລັງສອງແມ່ນໜຶ່ງ B ເຮົາເດ ເບິດນີ້ເອີ້ນວ່າ B ແລະ C ເຮົາເດ ກໍຕ້ອງແມ່ນເບິດນີ້ R. ສຳລັບໃຜທີ່ວ່າເບິ່ງຄລິບວິດີໂອນີ້ຈົບແລ້ວ ໃຫ້ຄອມເມັນບອກອາຈານເບິ່ງວ່າ ຄ່າ B ເຮົາຫັ້ນນະ ເທົ່າກັບຫຍັງ. ແລະ ສຳລັບຄລິບວິດີໂອນີ້ກະໄດ້ຈົບພຽງເທົ່ານີ້. ໃຜທີ່ມີຄຳຖາມກະແຊັດ ຮີບແຊັດເດີ ຮີບແຊັດລົງກຸ່ມຖາມດ່ວນ. ມື້ອື່ນຫ້າມເຊື່ອງວຽກບ້ານ ຫ້າມລືມປຶ້ມ ຫ້າມຂີ້ຕົວະວ່າບໍ່ໄດ້ເຮັດ ບໍ່ໄດ້ເຊັນນັ້ນນີ້ ຫ້າມມີຂໍ້ອ້າງ. ໂອເຄ.